ະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມແລງພີ່ນ້ອງ. ຕອນນີ້ປະມານ 5 ໂມງແລງພີ່ນ້ອງ. ຕອນນີ້ຢູ່ທີ່ທົ່ງໄຮ່ທົ່ງນາຄືເກົ່າແຫຼະ. ເບິ່ງນ້ອງເຂີຍເພິ່ນມາໄຖນາພີ່ນ້ອງ ໄຖນາດິນຝົງເລີຍ. ຝົນບໍ່ຕົກ ຍອງເລີຍພີ່ນ້ອງ. ຝົງບໍ່ຝົງບໍ່ຮູ້ ໄຖຢ່າງດຽວ. ລົດເຮົາແຮງເນາະ ບໍ່ສົນ ໄງ່ກຸ້ມໆ. ເອົາ ພີ່ນ້ອງເບິ່ງນຳກັນ ໄງ່ກຸ້ມໆ. ນາດິນແຫ້ງຂະໜາດ ນ້ຳບໍ່ມີພີ່ນ້ອງ ໄຖ ດຽວມັນຊິສູບນ້ຳຢູ່ຫ້ວຍໃສ່. ເລັ່ງສຸດຍອດເລີຍ ໃກ້ຊິແລ້ວແລ້ວ. ຮອດຍາມໄຮ່ຍາມນາແລ້ວພີ່ນ້ອງ ໄຖນາແລ້ວ. ໄຖນາຫວ່ານເຂົ້າເດີນີ້ນະ. ມື້ອື່ນພຸ້ນແຫຼະເພິ່ນຊິມາຫວ່ານໄຖໄວ້ ມື້ນີ້ກະ 5 6 ໂມງແລງແຫຼະ ຄ່ຳແຫຼະ. ໄຖນາແຫ້ງພີ່ນ້ອງ ເບິ່ງໃຫ້ນຳກັນເບິ່ງແດ່ ໄງ່ກຸ້ມໆ. ແປັບດຽວແລ້ວແຫຼະ. ສາວເກັບຜັກບົ້ງເດີພີ່ນ້ອງ. ເປັນສວນໝາກຖົ່ວ. ໄຮ່ນາຜົງ ນ້ຳອື່ນມັນກໍຊິດູດຢູ່ນີ້ແຫຼະພີ່ນ້ອງ ຂ້າງຕົ້ນມະມ່ວງນີ້ແຫຼະ ດູດໄປ. ຮະ ເອົານີ້ບໍ່? ເຫຼືອນີ້ໜ້ອຍໜຶ່ງນະ. ເຫຼືອໃນແຈນໜ້ອຍໜຶ່ງ. ອີກບາດໜຶ່ງບໍ່? ເອົາອີກບາດໜຶ່ງນະ. ອ້າວ ພີ່ນ້ອງ ຮຽບຮ້ອຍແລ້ວບັດນີ້. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ້ກົດແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວມິດເຮັດຄລິບຕໍ່ໄປພີ່ນ້ອງ. ສຸດທ້າຍນີ້ກໍບໍ່ມີຫຍັງຫຼາຍ ຂໍຈົບໄວ້ສ່ຳພາບນີ້ພີ່ນ້ອງ. ນີ້ ທ້າຍກໍບໍ່ມີຫຍັງຫຼາຍ. ເອົາ ຂໍກ່າວຄຳວ່າສະບາຍດີພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ.